ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ກະເຊັ່ນເກົ່າເຊັ່ນເຄີຍເນາະ ບໍ່ຮູ້ວ່າຊິຮ້ອງວ່າເປັນເມນູຫຍັງ ເພາະເນື່ອງຈາກວ່າໄປໂຮງຮຽນ ແລ້ວທ້າຍອາທິດມາເບິ່ງຕູ້ເຢັນເນາະ ຕູ້ເຢັນເຕັມອາຍະພີ່ນ້ອງ. ເພາະວ່າຫຍັງ ຂ້ອຍກໍໄປໂຮງຮຽນແລ້ວ ໄປເຮັດກັບເຂົ້າຢູ່ໂຮງຮຽນ ແລ້ວກະຄູກໍບອກວ່າເຮັດແລ້ວກະເຮັດເຜື່ອໄວ້ກິນຫັ້ນນະ. ຂ້ອຍກໍເລີຍບໍ່ໄດ້ມາກິນເຂົ້າບ້ານ ມີແຕ່ລູກສາວ ຜົວກໍໄປກິນຢູ່ບ່ອນເຮັດງານເນາະ ລູກຊາຍກໍໄປກິນຢູ່ບ້ານຍ່າຈັ່ງຊີ້ນະ. ມີແຕ່ລູກສາວ ຖ້າລູກສາວບໍ່ເຮັດກິນແລ້ວກໍບໍ່ມີໃຜກິນ. ແລ້ວມື້ນີ້ກໍເປັນວັນສຸກ ເພາະວ່າມື້ອື່ນວັນເສົາຈັ່ງຊີ້ນະເນາະ ຂ້ອຍກໍຕ້ອງໄດ້ໄປບ້ານສວນ ແລະ ວັນຈັນອັງຄານເຂົາເຈົ້າກໍຢຸດ. ແລ້ວທີນີ້ກັບເຂົ້າກັບນ້ຳມັນກໍຈະຢູ່ຕູ້ນີ້ ເພາະວ່າຈະໄດ້ພາກັນໄປບ້ານສວນ ກໍເລີຍເກັບຂອງໃນຕູ້ເຢັນຫັ້ນນະ ທີ່ວ່າມີຫຍັງເນາະ ເອົາອອກມາຜັດ ເອົາອອກມາກິນໃຫ້ມັນໝົດ ເພາະວ່າຊິຫອບໄປບ້ານສວນກໍບໍ່ຢາກຫອບ ເພາະວ່າກິນຢູ່ນີ້ໝົດແລ້ວກໍແລ້ວຫັ້ນນະ ບໍ່ຢາກຫອບໄປຫອບມາຈັ່ງຊີ້ນະພີ່ນ້ອງ. ແລ້ວມື້ນີ້ກໍເປັນເມນູງ່າຍໆເດ້ ມີຫຍັງກໍເອົາມາຜັດລວມກັນໃຫ້ໝົດ. ມື້ນີ້ກໍເປັນເມນູທີ່ແບບວ່າ ຜັດເຂົ້າປຸ້ນ ຜັດເສັ້ນຂະໜົມຈີນ ໃສ່ເນື້ອໄກ່ງວງໝັກ ແລ້ວກໍໃສ່ເຫັດ ແລ້ວກໍໃສ່ໜວດປາໝຶກພີ່ນ້ອງ. ຜັກກະຫຼ່ຳກໍມີ ແຄຣອດກໍມີ ແຕ່ວ່າຂ້ອຍກໍບໍ່ໄດ້ໃສ່ເນາະ. ລູກສາວບອກວ່າກິນຈັ່ງຊີ້ລະ ກິນແບບນີ້ກໍແຊບລະ. ຜັດໃສ່ກະທຽມ ຜັດໃສ່ເຄື່ອງປຸງເລັກໆນ້ອຍໆ ລົດຊາດກໍອາດຊິບໍ່ຈັດຈ້ານປານໃດເນາະ ແຕ່ວ່າເຮົາປຸງເລັກໆນ້ອຍໆ ມັນກໍແຊບແລ້ວຫັ້ນນະເນາະ. ເພາະສະນັ້ນແລ້ວກໍກິນແບບນີ້ລະພີ່ນ້ອງ ກິນງ່າຍໆ ເພາະວ່າມັນເປັນກາງຄືນແລ້ວ ກິນແບບລົດຊາດຈັດຈ້ານຫຼາຍ ອີ່ມຫຼາຍ ມັນກໍບໍ່ຄັກປານໃດວ່າຊັ້ນຊະເນາະ. ເພາະສະນັ້ນແລ້ວກໍເລີຍພາກັນກິນແບບງ່າຍໆແບບນີ້ເລີຍ. ວິທີຜັດ ວິທີເຮັດຂອງຂ້ອຍນີ້ກໍໃສ່ແຄ່ຊອດຊີອິ້ວຂາວ ນ້ຳປາໜ້ອຍໜຶ່ງ ແລ້ວກໍຜົງນົວ ຫຼືວ່າແປ້ງນົວ ນ້ຳຕານກໍບໍ່ໄດ້ໃສ່ເນາະພໍ່ແມ່ພີ່ນ້ອງ. ເປັນເມນູທີ່ແບບວ່າກິນງ່າຍຂະໜາດ ເຮັດງ່າຍໆ. ເສັ້ນເຂົ້າປຸ້ນນີ້ຂ້ອຍກໍລວກລຽບຮ້ອຍແລ້ວເດີ ເສັ້ນເຂົ້າປຸ້ນນີ້ກໍໄດ້ ແຕ່ວ່າລວກກໍບໍ່ໄດ້ລວກແບບວ່າອ່ອນຄັກ ເພາະວ່າຂ້ອຍຢ້ານມັນເລະ. ແລ້ວອີກຢ່າງມື້ນີ້ກໍສຳລອງໝໍ້ໃໝ່ແດ່ພີ່ນ້ອງ ໝໍ້ໃໝ່ນີ້ກໍຜັດດີແທ້ດີວ່າ ໝໍ້ໃໝ່ນີ້ກໍໄດ້. ມັນກໍສົມກັບລາຄາຫັ້ນແຫຼະເນາະພໍ່ແມ່ພີ່ນ້ອງ ລາຄາກໍຄ່ອນຂ້າງແພງໜ້ອຍໜຶ່ງ ແຕ່ວ່າບາງຢ່າງລາຄາແພງ ແຕ່ວ່າໃຊ້ບໍ່ດີກໍມີເດ້ ແຕ່ວ່າບາງຢ່າງລາຄາຖືກໆ ກໍພັດໃຊ້ດີເນາະ ມັນກໍແຕກຕ່າງກັນ ແລ້ວແຕ່ວ່າຍີ່ຫໍ້ໃດວ່າຊັ້ນຊະ.